ສະບາຍດີທຸກຄົນ ມື້ນີ້ກໍພົບກັບບ່າວອາຄືເກົ່າທຸກຄົນເອີຍ. ບ່າວອາກໍຢູ່ໄຮ່ຢູ່ສວນເດ້ທຸກຄົນເອີຍ. ຝົນຕົກມື້ນີ້ ເຮັດຫຍັງກໍບໍ່ໄດ້. ຝົນກໍຕົກລິນຕັ້ງແຕ່ເຊົ້າເລີຍ ຈົນສວຍແລ້ວກໍຍັງບໍ່ເຊົາຢູ່ນີ້ທຸກຄົນເອີຍ. ກໍຢູ່ກັບເປັດກັບໄກ່ທຸກຄົນເອີຍ. ຢູ່ໄຮ່ຢູ່ສວນ ໄກ່ ໄກ່ຕີເຮົາກຳລັງໃຫຍ່ທຸກຄົນເອີຍ. ໂອເຄ ທຸກຄົນເອີຍ ກຳລັງໃຫຍ່. ໄກ່ຕີເຮົາກໍບໍ່ແມ່ນທຳມະດາທຸກຄົນເອີຍ ກຳລັງໃຫຍ່ຫຼາຍເຕີບທຸກຄົນເອີຍ. ນີ້ທຸກຄົນໄງ ໄກ່ຕີກຳລັງໃຫຍ່ທຸກຄົນ. ລະງາມທຸກຄົນ ນີ້ ງາມບໍ່ ງາມບໍ່? ແຂ້ງເຫຼືອງສົບເຫຼືອງທຸກຄົນເອີຍ ນີ້. ໃຜສົນໃຈ ໃຜມັກໄກ່ຕີລະ ຕິດຕໍ່ຫາບ່າວອາເດີທຸກຄົນເດີ. ບ່າວອາມີໄກ່ຕີພ້ອມທຸກຄົນເດີ. ນີ້ ກຳລັງໃຫຍ່ ນີ້ກໍເມົາ ນີ້ ຕີນີ້ ໄກ່ແມ່ກໍມີທຸກຄົນເອີຍ. ນີ້ໄກ່ແມ່ກໍໄດ້ ນີ້ໄກ່ແມ່ກຳລັງໃຫຍ່ ນີ້ໄກ່ແມ່. ມີແຕ່ແມ່ຕີທຸກຄົນເລີຍ ນີ້ ນີ້ ສີນີ້ກໍມີທຸກຄົນເລີຍ ນີ້ ແຂ້ງເຫຼືອງຄືດຽວ. ນີ້ ກຳລັງງາມທຸກຄົນເດ້ ໃຫຍ່ທຸກຄົນເດ້ ໃຫຍ່ ໃຫຍ່ແລ້ວກໍສູງ. ສ່ວນໄກ່ແມ່ກໍໄດ້ ນີ້ໄກ່ແມ່ກໍໄດ້ ນີ້ ງາມໆ ງາມໆ ໄກ່ຕີກໍໄດ້. ສ່ວນຫຼາຍເຮົາຊິເພາະແຕ່ມີແຕ່ແຂ້ງເຫຼືອງທຸກຄົນເດ້ ນີ້ແຂ້ງເຫຼືອງອັນນີ້ ໄກ່ແມ່ ນີ້ ຕົວນີ້ກໍເຍີ. ງາມໆ ງາມໆ. ໄກ່ນ້ອຍມີ ຫາກະໃຫຍ່ ມີແຕ່ລຸ້ນ ສ່ຳນີ້ກໍມີ ຫາກະໃຫຍ່. ສະບາ ນີ້ສະບາກໍມີທຸກຄົນເອີຍ. ນີ້ ງາມ ສົນໃຈສະບາກໍຕິດຕໍ່ໄດ້. ນີ້ ຕະກູນໄກ່ຕີເບິດທຸກຄົນເອີຍ ໄກ່ມາແຕ່ໄທພຸ້ນ ເອົາມາແຕ່ຊົນບູລີພຸ້ນທຸກຄົນເອີຍ ໄກ່ກໍໄດ້ ຕະກູນໄກ່ອະ ນີ້ແບບນີ້ເລີຍ. ວ່າແຕ່ແມ່ສີນີ້ ແມ່ສີນີ້ກໍມີ ງາມ ແຂ້ງເຫຼືອງ. ໃຜສົນໃຈກໍແຊັດຫາບ່າວອ້າຍໄດ້ທຸກຄົນເອີຍ ໃຜສົນໃຈກໍແຊັດຫາບ່າວອ້າຍທາງເພຈນັ້ນແຫຼະທຸກຄົນເອີຍ. ໄກ່ກໍມີຕົວນ້ອຍຕົວໃຫຍ່ທຸກຄົນເອີຍ ມັກໄກ່ຕີ ສົນໃຈກໍຕິດຕໍ່ຫາບ່າວອ້າຍໄດ້ ບ່າວອ້າຍກໍຜູ້ໜຶ່ງແຫຼະມັກໄກ່ຕີທຸກຄົນເອີຍ. ເຊື້ອໄກ່ກໍມາແຕ່ໄທທຸກຄົນເອີຍ ມາແຕ່ຊົນບູລີພຸ້ນ ມີແຕ່ໄກ່ຕີລ້ວນໆທຸກຄົນເອີຍ ເພາະພັນຢູ່ ມີແຕ່ແຂ້ງເຫຼືອງທຸກຄົນເອີຍ. ໄກ່ກໍໄກ່ຕີທຸກຄົນເອີຍ ໄກ່ກຳລັງໃຫຍ່ກໍມີ ນີ້ ມີຄູ່ລຸ້ນທຸກຄົນເອີຍ ໄກ່ແມ່ໄກ່ຜູ້ ທັງໃຫຍ່ ຕົວນັ້ນກໍໄກ່ແມ່. ຫຼືມັກແບບໃຫຍ່ ໃຫຍ່ໂຢງກໍແບບນີ້ເລີຍທຸກຄົນເອີຍ. ນີ້ ຫຼືວ່າມັກສະບາກໍມີ ນີ້ ມັກແບບນີ້ບໍ່ ນີ້ ໄກ່ແມ່ກໍມີ. ນີ້ແບບປູເລີຍ. ໄກ່ແມ່ກໍມີແຕ່ໂຕງາມໆ ທຸກຄົນເອີຍ. ເອົາມາກ່ອຍທຸກຄົນເອີຍ ປະສົມດຽວ. ຂໍ້ມັນກະ ເຮົາຕີກິນກະສອງຫົວແລ້ວທຸກຄົນເອີຍ ຂໍ້ມັນນະ ຕີກິນກະສອງຫົວແລ້ວ. ອັນນີ້ກໍມາຕົກໃສ່ລຸ້ນລູກທຸກຄົນເອີຍ. ລຸ້ນລູກແລ້ວຍັງບໍ່ໄດ້ເອົາໄປຕີເທື່ອທຸກຄົນເອີຍ ຫາກະໃຫຍ່. ນີ້ຄືເປັນແນວໃດ ພໍ່ຕະກູນໄກ່ຕົວນີ້ລະ ໄກ່ກ້ອງທຸກຄົນເອີຍ ຊື້ໄກ່ກ້ອງມາ ຊື້ໄກ່ກ້ອງມາແຕ່ຊົນບູລີພຸ້ນທຸກຄົນເອີຍ ມາແຕ່ໄທພຸ້ນ. ອັນນີ້ກະຕົກມາເປັນລຸ້ນລູກທຸກຄົນເອີຍ. ງາມເລີຍທຸກຄົນເອີຍ ພ້ອມຈັດ. ນີ້ຢູ່ພ້ອມໜ້າເລີຍທຸກຄົນ ຫ້າໂຕ ຊອກນີ້. ຝົນຕົກໃຫ້ທຸກຄົນເອີຍ ໄກ່ກໍບໍ່ໄດ້ໄປຫາກິນເລີຍ ຝົນຕົກແຮງແລ້ວກໍໄກ່ກໍໄປຫາກິນເອງເບິດທຸກຄົນເອີຍ. ນີ້ແມ່ນະທຸກຄົນ ເມົາ ກິນນ້ອຍກຳລັງໃຫຍ່ກະມີ ງາມເລີຍນະ. ເຮັດບໍ່ໄດ້ທຸກຄົນເອີຍ ຝົນກະຕົກຂະໜາດ ຕົກຕັ້ງແຕ່ກາງຄືນຈົນແຈ້ງຊື່ ແຈ້ງມາກະຍັງບໍ່ເຊົາເລີຍດຽວນີ້. ຝົນກະແຮງພໍສົມຄວນ ນ້ຳກະ ໂອ້ ທາງບ້ານເຮົາກະຂາວຈົນປູນພຸ້ນ. ໄກ່ກະໄດ້ ໄກ່ກະຊິໄປຊິບໍ່ໄດ້ ຝົນທຳມະດາ ນ້ຳນີ້ເປັນໄຫຼທາງເດີ່ນ ເຊົ້ານີ້ ດຽວນີ້ກະເລີ່ມຕົກແຮງແລ້ວ ນ້ຳກະໄດ້ເລີ່ມມາຢູ່ແລ້ວ. ມັນພາກັນໂຕນຢູ່ໄປພຸ້ນນະ ປາດ. ມື້ນີ້ກະເຮັດຫຍັງໄປທຸກຄົນ ຝົນຕົກ ຊິເຂົ້າໄປຫຼົກຫຍ້າສວນມັນກະຫຼົກບໍ່ໄດ້ທຸກຄົນເອີຍ ຝົນປຽກແລ້ວກະໜາວເລີຍທຸກຄົນເອີຍ. ມີແຕ່ຖ້າຝົນເຊົາພຸ້ນລະ ຍັງໄດ້ເຮັດ ເກີຫຍ້າກະໄດ້ ມີແຕ່ຫາເກືອເປັດເກືອໄກ່ກໍຈ້າງທຸກຄົນເອີຍ. ອັນນີ້ເຄີຍເຂົ້າມາຂາຍຢູ່ ລູກກົດໄລກົດແຊມາແດ່ທຸກຄົນເອີຍ. ດຽວເຮົາເບື່ອແລ້ວ ດຽວບ່າວຊິລົງຄລິບໃຫ້ເບິ່ງເລີຍທຸກຄົນເອີຍ. ຝາກກົດໄລກົດແຊທຸກຄົນເອີຍ ເປັນກຳລັງໃຈໃຫ້ບ່າວແດ່. ດຽວບ່າວຊິລົງຄລິບໃຫ້ເບິ່ງເລື້ອຍໆທຸກຄົນ.